ສຳລັບຄລິບທີຫ້ານີ້ເນາະ ເຮົາຈະມາເວົ້າເຖິງເມນູຄະແນນຕົວນີ້ເລີຍເນາະ. ຢູ່ໃນໜ້ານີ້ມັນຈະມີການໂອນພອຍ, ເບີກພອຍ, ປ່ຽນວີພອຍເປັນທີພອຍ, ຮັບພອຍ, ຮັບພອຍຈາກບໍລິສັດ ແລ້ວກະໂປຣໂມຊັນເນາະ. ເຮົາຊິມາເວົ້າເນັ້ນໆເລີຍກັບໂຕພວກນີ້ ສາມສີ່ໂຕນີ້ເນາະ ເພາະວ່າພວກນີ້ມັນຈະເປັນການຮັບພອຍຊື່ເນາະ ຈະເປັນລາຍງານຊື່ໆ. ສ່ວນໂຕທີ່ເຮົາຊິໄດ້ໃຊ້ກໍແມ່ນໂອນພອຍ, ເບີກພອຍ, ປ່ຽນວີພອຍ ແລ້ວກະໂປຣໂມຊັນເນາະ. ແຕ່ລະຄຳສັ່ງກະຈະໃຊ້ຄ້າຍໆກັນເລີຍເນາະ ແຕ່ເຮົາຈະມາເບິ່ງໂຕນີ້ກ່ອນເລີຍ ການໂອນພອຍ. ການໂອນພອຍນີ້ຄລິກເຂົ້າໄປນຳແບບນີ້ເລີຍເນາະ. ໂຕນີ້ເຮົາກໍໃສ່ຈຳນວນເງິນທີ່ເຮົາຕ້ອງການໂອນ ແລ້ວຕາມດ້ວຍລະຫັດປາຍທາງທີ່ເຮົາຕ້ອງການສົ່ງໃຫ້ເນາະ ຫຼືວ່າຕ້ອງການໂອນໃຫ້ ແລ້ວກະມີແຕ່ເທົ່ານີ້ເນາະ ສາມຂັ້ນຕອນ ສີ່ຂັ້ນຕອນເທົ່ານີ້. ຖ້າວ່າເຮົາປ້ອນໃສ່ຄົບແລ້ວເນາະ ຖືກແລ້ວ ເຮົາກໍມີແຕ່ກົດຕົກລົງເນາະ. ຖ້າກົດຕົກລົງປຶບ ມັນກໍຈະໄປເລີຍ ເງິນກໍຈະຮອດລະຫັດປາຍທາງທີ່ເຮົາໂອນໃຫ້ເນາະ. ສຳລັບການໂອນພອຍກະບໍ່ໄດ້ມີຫຍັງຫຼາຍ ກະມີແຕ່ເທົ່ານີ້ແຫຼະເນາະ. ສ່ວນຄຳສັ່ງເບີກພອຍ ແລະ ປ່ຽນວີພອຍ ກະຄຳສັ່ງສອງຄຳສັ່ງນີ້ຈະໃຊ້ຄືກັນເລີຍ. ຄລິກເຂົ້າມາ ຂຽນຈຳນວນເງິນ ກົດຕົກລົງເລີຍ ຖ້າເຮົາບໍ່ຢາກໃສ່ໝາຍເຫດເນາະ. ວີພອຍກໍເຊັ່ນດຽວກັນເນາະ ຂຽນຈຳນວນເງິນ ຄັນວ່າໃສ່ໝາຍເຫດ ກົດຕົກລົງເລີຍ ມັນກໍຈະປ່ຽນໃຫ້ເຮົາທັນທີຈາກວີພອຍເປັນທີພອຍ. ສ່ວນໂປຣໂມຊັນເນາະ ໂປຣໂມຊັນນີ້ແມ່ນເປັນການເຕີມເງິນ ແຕ່ວ່າເຕີມຢູ່ໃນວົງເງິນຂອງໂປຣໂມຊັນນີ້ ກໍເຕີມແບບດຽວກັນກັບເຕີມມູນຄ່າໂທທຳມະດາເນາະ. ໂຕນີ້ກໍເຕີມມູນຄ່າໂທ ແຕ່ເປັນຂອງໂປຣໂມຊັນ. ເອົາເນາະ ສຳລັບຄລິບທີຫ້ານີ້ກໍຖືວ່າເປັນການເສັດສິ້ນເນາະ ໃນການອັດຄລິບນີ້ເນາະ. ພົບກັນໃໝ່ໃນຄລິບຕໍ່ໄປເນາະ.